ອນນີ້ກຳລັງຈະຊອຍໜັງໝູນີ້ ເລີ່ມເຮັດ ມື້ອື່ນຫໍ່ ມື້ອື່ນຫໍ່ນະຈ້າ. ວັນນີ້ຊອຍໜັງມ້ຽນ ຕ້ອງກໍຍັງສັ່ງເຂົາຢູ່ ຕ້ອງກໍຍັງສັ່ງເຂົາຢູ່. ສົ້ມໝາກປູໜູ. ຕິດຕາມທາງຄລິບຂ້ອຍເດີ ເດີພວກເຈົ້າເດີ ກົດໄລກົດແຊ ກົດຫົວໃຈໃຫ້ແດ່. ໜັງໝາປູໜູ ນີ້ ຊອຍ ບາດນີ້ກະຊອຍນີ້ ສິຂີ້ຄືຊອຍ ມັນຫອມ ສົມຕະພໍ່ຕະແມ່ພາເຮັດຕະເກົ່າ ອັນນີ້ນະ ນີ້ ພໍ່ແມ່ເຮັດຕະກີ້ນັ້ນນີ້ແລ້ວເຈົ້າ. ມັນແຊບເດ້ພວກເຈົ້າເອີຍ ມັນແຊບໆເດ້ ມັນອະຮ່ອຍ ຄັນພາສາໄທກະ ພາສາລາວນະແຊບ ນັ້ນແຫຼະເຈົ້າ. ເສືອຂ້ອຍບໍ່? ຟືນກໍເບິ່ງກວ່າຫັ້ນນະ ໂດຍສະເພາະເລີຍໄດ້ຟືນນະ ເປັນແນວນັ້ນເດ້ເຈົ້າເອີຍ. ແລ້ວເຮົາກໍຂູດອອກຈັກໜ້ອຍ ອັນນີ້ເຮົາຂູດອອກ ນີ້ ຂູດອອກ ຂູດອອກ ຂູດອອກ. ແນວນັ້ນລະ ເຈົ້າຕິດຕາມທາງຊ່ອງຂ້ອຍເດີ ພີ່ນ້ອງເອີຍ ຢ່າລືມຢ່າພາດ. ຕໍ່ ຕອນນີ້ກຳລັງຕຳສົ້ມ ຕຳສົ້ມເນື້ອໝູ ໜູທຳເອງເຈົ້າ ບໍ່ໄດ້ເຮັດຫຼາຍເດ້ 5 ໂລ ມີຮອດຊ້ຳ ມີຮອດ 5 ໂລ. ແຕ່ເກົ່າເວົ້າໜັງ 3 ໂລ ມັນມີໄດ້ຮອດໜັງ 3 ໂລ ມາຕົ້ມລະເຊີ ໄດ້ແຕ່ອັນໂລປາຍນີ້ ລຸກຂຶ້ນສຸດນີ້ ເອີຍ ຢ່າລະ ມັນມີຊື້ນຳຜູ້ເກົ່ານະ. ລຸກຂຶ້ນ ລຸກຂຶ້ນ. ເຫັນໃນຄລິບ ກົດຕິດຕາມໃຫ້ຂ້ອຍແດ່ເດີ ສູ້ຊົມຂ້ອຍແດ່. ໜູທຳເອງເດ້ ໜູເຮັດເອງ ໜູທຳເອງ. ລາຍໄດ້ມາກໍບໍ່ໄດ້ງ່າຍເດ້ ເອົາເກັບໄວ້ກ່ອນ. ເງິນຄຳ ຈ່າຍເດ້ ຈວດໆ ຢ່າເວົ້າ. ເອົາໄປເຍີງໜຶ່ງໄດ້ຊິເຈົ້າ ຂ້ອຍຫັ້ນນະ ໝົດລະຊ້ຳ. ນີ້ຍັງໂຕນີ້ບາດນີ້ ນີ້ ຫາເດ້. ພັກຜ່ອນກິນເຂົ້າກໍໄດ້ ອ່ອມຂວດນ້ອຍ ສຳມາລະແຊບ ແຕ່ເດີ ສູ້ມາເດີ ເພີເຍີະເຊີ. ຂວດນ້ອຍ ອັນຫຼານເຂີຍພໍ່ບັກເຕະໆ ນັ້ນລະ ມາສົ່ງລູກມັນ ຮຽນອະນຸບານນະ ມາວ່ານະ ເພິ່ນລະຊື້ມານຳທາງພຸ້ນເດີ ອ່ອມ ກຳລັງອ່ອມຢູ່ນີ້ເຈົ້າ. ມາ ມາຫັ້ນນະ ແລ້ວລະຊາມນີ້ນະ ມີແຮງເດ້ ເທາະຊະນີ້ບາດນີ້. ຫັ້ນເນາະ ມາລະຄັກ ສົ້ມໝາປູໜູ ນີ້ ເບິ່ງ ເອົາເຫຼາະ ແລ້ວກິນເຂົ້າກ່ອນເດີຊິເຈົ້າເດີ ແລ້ວຂ້ອຍຊິຖ່າຍໃຫ້ເບິ່ງ ອ່ອມຂວດນະ ຂວດນ້ອຍທັງໝົດນະ ຂວດນ້ອຍ. ມີແຕ່ຂວດນ້ອຍ ຂວດຕິກ ທຳມະດາເຈົ້າ. ນີ້ແມ່ນແກງຂວດນີ້ ແກງຜັກ ວ່າລະ ຂວດ. ຫາດີໄດ້ກິນຜັກກັບພວກເຈົ້າເອີຍ ສຸຂະພາບແຂງແຮງ ໄດ້ອາຍຸໝັ້ນຂວັນຍືນເດີເຈົ້າ. ມາເດີ ຜູ້ເຍີະກິນແກງຂວດນ້ອຍເດີ.